ປີດຄລິບມາປຸບ ປັບເງິນຂາຍໄປໜຶ່ງອໍເດີເສຍກ່ອນເນາະ ບໍ່ຫຍັງຫຼາຍ. ສາເຫດໃນການຕັດສິນໃຈຂາຍລົງມາໃນອໍເດີນີ້ ດຽວຕຸ້ຍຈະມາອະທິບາຍໃຫ້ທຸກຄົນຟັງເນາະ. ເຊິ່ງທຸກຄົນຈະເຫັນສອງອິນດິເຄເຕີແມ່ນບໍ່ ທີ່ຕຸ້ຍເອົາອອກມາໃນຄລິບນີ້ ກໍຄືທາງດ້ານຂອງ Moving Average ແລະກະທາງດ້ານຂອງ MACD. ເຊິ່ງໃນການຕັດສິນໃຈຂາຍໃນຄັ້ງນີ້ກໍຄື ດຽວຕຸ້ຍຈະມາອະທິບາຍໃຫ້ທຸກຄົນໄດ້ເຫັນນຳກັນເນາະ. ຄືຕຸ້ຍຈະສັງເກດຈາກ Moving Average ບໍ່ Moving Average ນີ້ນະ ໃນຂະນະນີ້ຄືຢູ່ເທິງແທ່ງທຽນຊັດເຈນເນາະ ແທ່ງທຽນຢູ່ກ້ອງເສັ້ນ Moving Average. ສະນັ້ນຕະຫຼາດນະຢູ່ໃນແນວໂນ້ມຂາລົງ ບວກກັບ MACD ໃນຈຸດນີ້ຄືວ່າຕັດກັນລົງມາ ຕຸ້ຍກໍເລີຍວ່າຕາມຂາຍລົງໄປໃນອໍເດີແລກ ແຕ່ວ່າຖືວ່າພາດໄປ ພາດບໍ່ເປັນຫຍັງ. ຕຸ້ຍເຊື່ອໝັ້ນ ເພາະວ່າຕຸ້ຍສັງເກດທີ່ຜ່ານມາແລ້ວ ມັນຄ່ອນຂ້າງມັນຈະໄດ້ຜົນ ແລະ ຕອບໂຈດ. ມາເບິ່ງໃນອໍເດີນີ້ ຖ້າວ່າອໍເດີນີ້ເນາະ MACD ຂອງມັນ ເຫັນບໍ່ ຖ້າໃຜທີ່ສັງເກດເນາະ ເລີ່ມຈະຕັດກັນຂຶ້ນລະ ຕຸ້ຍກໍຈະຄູນເງິນຂຶ້ນໄປ. ອໍເດີນີ້ແພັດເທີນຂອງຕະຫຼາດເນາະ ບວກກັບ MACD ນີ້ ຖືວ່າໄປໃນທິດທາງທີ່ວ່າມີໂອກາດທີ່ກຣາຟມັນຈະກັບໂຕຂຶ້ນໄປເລື້ອຍໆເນາະ. ຖ້າວ່າມັນຕັດກັນຂຶ້ນໄປແບບເນີ້ຍ ໂອກາດທີ່ຈະຕາມຊື້ຂຶ້ນໄປເລື້ອຍໆນີ້ມີເນາະ ເຫັນບໍ່? ມາເບິ່ງທີ່ MACD ເຮົາເນາະ MACD ໃນຈຸດນີ້ເລີ່ມທີ່ຈະຕັດກັນຂຶ້ນແລ້ວ ແລະ Moving Average ເນາະ ຖືວ່າແທ່ງທຽນເລີ່ມທີ່ຈະຂຶ້ນຢູ່ເທິງ Moving Average ລະ. ສະນັ້ນໃນຈຸດນີ້ຕຸ້ຍກໍເລີຍວ່າຕາມຊື້ຂຶ້ນໄປເນາະ. ໄມ້ແລກໃນຈຸດນັ້ນອາດຈະເປັນຈຸດທີ່ມັນພັກໂຕເພື່ອຕີກັບເນາະ ເພື່ອເປັນການກັບໂຕຂອງລາຄາ ກໍເລີຍພາດໄປ. ແຕ່ໄມ້ທີສອງບໍ່ພາດນະ ກໍຖືວ່າວິນໄປງາມໆເນາະ. ໄມ້ແລກພາດບໍ່ຫຍັງ ໄມ້ສອງຖືວ່າເປີດມາໄດ້ສວຍ. ດຽວເບິ່ງນຳກັນອີກເນາະ. ເຊິ່ງຖ້າວ່າກຣາຟມັນຍັງຢູ່ໃນ ບໍ່ຫ່າງຈາກອິນດິເຄເຕີຂອງ Moving Average ຫຼາຍ ແລ້ວກະ MACD ຍັງຕັດກັນຂຶ້ນຢູ່ສ່ຳນີ້ເນຍ ຕາມຊື້ຂຶ້ນໄປໄດ້ເນາະ ມີໂອກາດທີ່ຈະປິດຂຽວຂຶ້ນໄປຕໍ່ເລື້ອຍໆເນາະ. ເຖິງແມ່ນວ່າໃນລະຫວ່າງທີ່ MACD ມັນຕັດຂຶ້ນ ແລະ ແທ່ງທຽນຢູ່ເທິງ Moving Average ນີ້ນະ ມັນອາດຈະບໍ່ໄດ້ປິດຂຽວທຸກໄມ້ ແຕ່ໂອກາດທີ່ມັນຈະປິດຂຽວຫຼາຍກວ່າປິດແດງນີ້ ມັນມີໂອກາດທີ່ລາຄາມັນຈະດັນລາຄາຂຶ້ນໄປ ມັນມີສູງກວ່າເນາະ. ສະນັ້ນ ຕຸ້ຍກໍເລີຍເລືອກໄປທີ່ຝັ່ງຊື້. ໃຜທີ່ເຄີຍເຂົ້າຮ່ວມມີດຕິງນຳຕຸ້ຍເນາະ ເວລາມີດຕິງເທຣດເນາະ ຫຼືການເທຣດສົດອີ່ຫຍັງຕ່າງໆ ບາງຄັ້ງຕຸ້ຍກໍຈະໃຊ້ສອງອິນດິເຄເຕີຕົວເນີ້ຍຄວບຄູ່ກັນໄປໃນການຕັດສິນໃຈໃນການອອກອໍເດີເນາະ. ຕົວນີ້ທັງນີ້ທັງນັ້ນ ເຮົາຕ້ອງເບິ່ງພຶດຕິກຳຂອງຕະຫຼາດໄປນຳ. ຖ້າວ່າພຶດຕິກຳຂອງຕະຫຼາດໃນຂະນະນັ້ນ ຫຼືໃນຊ່ວງເວລາທີ່ເຮົາເທຣດຢູ່ ມັນຢູ່ໃນຊ່ວງທີ່ໄຊເວ ມັນບໍ່ໄດ້ເປັນເທຣນ ເຮົາກໍບໍ່ໃຊ້ເນາະ ໃນຊ່ວງເທັກນິກຂອງຕະຫຼາດທີ່ມັນໄຊເວ ເພາະວ່າຕະຫຼາດໄຊເວເນຍ ມັນຄ່ອນຂ້າງວ່າຈະບໍ່ຕອບໂຈດ. ສະນັ້ນເລືອກໃຊ້ໃນຊ່ວງທີ່ມັນຄ່ອນຂ້າງວ່າຈະເປັນເທຣນ ມັນຈະຕອບໂຈດຫຼາຍກວ່າ. ໄມ້ກີ້ນີ້ພາດບໍ່? ສະນັ້ນໄມ້ກີ້ນີ້ພາດບໍ່ເປັນຫຍັງ ແຕ່ວ່າມາເບິ່ງທາງດ້ານຂອງ MACD ແລະ Moving Average ເນຍ ຍັງໄປທິດທາງດຽວກັນຢູ່ແມ່ນບໍ່? ສະນັ້ນອໍເດີນີ້ບໍ່ເວົ້າຫຍັງຫຼາຍ ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງ. ແນ່ນອນເນາະ ໃນອໍເດີນີ້ທີ່ຕາມຊື້ຂຶ້ນໄປກໍມີຫຼາຍປັດໄຈ ກໍຄືຫຼັກໆກໍຄືທາງດ້ານຂອງ Moving Average ແລະກະ MACD. ແຕ່ຖ້າເຮົາມາເບິ່ງແທ່ງທຽນອີກເນາະ ເບິ່ງທຸກຄົນ ກຣາຟພະຍາຍາມທີ່ຈະດັນລາຄາຂຶ້ນໄປເລື້ອຍໆເນາະ ມັນສີ່ແທ່ງຂຽວແລ້ວພັກໂຕແດງປຶບ ແລ້ວມັນຂຶ້ນໄປຕໍ່ເນາະ. ສະນັ້ນກຣາຟໃນຈຸດເນີ້ຍ ມີໂອກາດທີ່ແນວໂນ້ມຂອງລາຄາເນີ້ຍຈະປັບໂຕທີ່ມັນສູງຂຶ້ນໄປນີ້ຄ່ອນຂ້າງຈະສູງ. ເຮົາເບິ່ງຈາກພຶດຕິກຳຂອງແທ່ງທຽນໄປນຳ. ແຕ່ວ່າອໍເດີນີ້ປິດຈັອບງາມໆນະ ໄມ້ແລກພາດສອງວິນສອງ ກໍຖືວ່າໂອເຄເນາະ. ອັດຕາຊະນະ 50-50 ນີ້ຖາມວ່າໄດ້ກຳໄລບໍ່? ໄດ້ເນາະ. ເພາະຫຍັງ? ເພາະຕຸ້ຍໃຊ້ໃນຫຼັກການໃນການຄູນເງິນ ການເດີນເງິນແບບມາຕິນເກວ ພາດເຮົາຄູນຂຶ້ນໄປ ຄູນໄປແລ້ວວິນ ເຮົາກັບມາເດີນເງິນປົກກະຕິ. ຫຼັກການໃນການເດີນເງິນເນາະ ແບບມາຕິນເກວ ກໍຖືວ່າໄດ້ກຳໄລມາເກືອບ 100 ເນາະ. ໃນຮອບນີ້ຕຸ້ຍເທຣດໄປສອງອໍເດີເນາະ ດ້ວຍງົບ 300 ປາຍ ແຕ່ປັດຈຸບັນນີ້ຄືມາຢູ່ທີ່ 400 ກັບ 6 ດອນ ກໍຖືວ່າໂອເຄ ອັດຕາຊະນະ 50-50 ເນາະ ແຕ່ວ່າມີກຳໄລ. ແລະຕໍ່ຈາກນີ້ເນາະ ມີໂອກາດທີ່ກຣາຟມັນຈະຂຶ້ນແນ່ນອນ ແຕ່ວ່າເປັນຫຍັງຄືພັກ ເພາະຕຸ້ຍໄດ້ຕາມເປົ້າແລ້ວ ກໍຄືຈະຢຸດ.